ອັນຄວາມວ່າຂ້າງຂາວນີ້ເພິ່ນກໍຢືນໜຶ່ງໂລດໄດ໋ນາງ ອັນນີ້ນະໝູ່ເຈົ້າເອີຍ. ນີ້ກ່ອນວ່າຈະມີຜິວຂາວ ລອງຜິດມາລອງຖືກມານະ ບໍ່ແມ່ນທຳມະດາໝູ່ເຈົ້າ. ກ່ອນຈະໄດ້ສູດທີ່ຈິງໃຈ ສູດທີ່ດີໃຫ້ກັບລູກຄ້າແບບນີ້ ບໍ່ແມ່ນຂອງງ່າຍເລີຍເດີ. ຂັ້ນຕອນແລກຫັ້ນນະ ເຮັດຫຍັງບໍ່ຮູ້ ບໍ່ຮູ້ເຮັດເນາະ ອົບຜິວກ່ອນລະກັນວ່າຊັ້ນ. ອັນນີ້ກໍຄືເປັນການທີ່ວ່າອົບຜິວທີ່ວ່ານິດອົບມາລະແມ່ນໄດ້ເປັນ 2-3 ປີແລ້ວໝູ່ເຈົ້າເດີ. ອັນນີ້ຈະເປັນຂັ້ນຕອນທີ່ວ່າບໍ່ທັນໄດ້ຂາວແຮງປານໃດໝູ່ເຈົ້າ ນີ້ບໍ່ທັນໄດ້ຂາວແຮງປານໃດເດີຕອນນີ້ນະ. ແຕ່ຂໍບອກເລີຍວ່າຜູ້ໃດໄດ້ໃຊ້ໄປແລ້ວຕິດອົກຕິດໃຈແນ່ນອນ. ທຸກມື້ນີ້ຂາຍອີ່ຫຍັງເນາະ ນີ້ກໍຄືຂາຍສິນຄ້າທີ່ມີຄຸນນະພາບແລ້ວຕອບໂຈດໃຫ້ກັບລູກຄ້າ. ຜູ້ໃດທີ່ວ່າ 30 ອັບນະ ໂຕນີ້ຂໍບອກເລີຍວ່າຕອບໂຈດດີແຮງ ກິ່ນຫອມເກ່ຍງ່າຍ ແລະ ອີກຢ່າງຄືຜິວໃສ ໃສ ໃສ. ຜູ້ໃດທີ່ວ່າມັກຜິວຂາວຜິວໃສແບບນີ້ຄືຈັດເລີຍໝູ່ເຈົ້າ. ລອງຜິດລອງຖືກມາ ບໍ່ວ່າຈະເປັນການອົບອະໄລ ໂຕນີ້ນະເປັນສູດຕັ້ງແຕ່ແພັກເກັດເກົ່າພຸ້ນເດີໝູ່ເຈົ້າເດີ. ກ່ອນຂ້ອຍຈະສຳເລັດມາຮອດມື້ນີ້ ມັນບໍ່ແມ່ນຂອງງ່າຍເນາະ. ຂ້ອຍລອງຜິດລອງຖືກມາ ບໍ່ແມ່ນທຳມະດາເດີໝູ່ເຈົ້າເດີ. ບໍ່ແມ່ນວ່າຂາຍມື້ນີ້ມື້ວານແລ້ວມາຕົວະຍົວະລູກຄ້າໃຫ້ຊື້ນຳອະໄລນູ້ນນີ້ນັ້ນເນາະ. ກໍຄືໃຊ້ຈິງ ຣີວິວຈິງເດີໝູ່ເຈົ້າເດີ. ຜິວທີ່ໄດ້ກໍຄືຈະເປັນແບບຂາວໆ ຫຼາຍຄົນກໍຖາມວ່າ ໃສໆ ແບບນີ້ ເອີຍ ນິດາຂາວແທ້ບໍ່ ນູ້ນນີ້ນັ້ນ. ນີ້ເປັນກ້ອງສົດເດີໝູ່ເຈົ້າເດີ. ເຮົາບໍ່ໄດ້ເລືອກມຸມສ່ອງມຸມແສງອະໄລນູ້ນນີ້ນັ້ນ ເຫັນບໍ່? ຜິວນີ້ຄືເປັນຜິວແທ້ໆ ຜິວຂາວໆ ໃສໆ ແບບນີ້ນະທຸກເຈົ້າ. ຂ້ອຍໃຊ້ຕັ້ງແຕ່ແພັກເກັດເກົ່າຈົນວ່າມາຂາຍເປັນແພັກເກັດໃໝ່ເນາະໝູ່ເຈົ້າເນາະ. ແຕ່ວ່າຄຸນນະພາບເນາະ ກາຣັນຕີໄດ້ເລີຍວ່າຄັກເລີດ. ຫຼາຍຄົນຖາມວ່າ ເອີ ນິດາຈັກມື້ເຫັນຜົນເນາະ. ໂຕນີ້ 3 ວັນ 7 ວັນເຫັນຜົນເດີໝູ່ເຈົ້າເດີ. ຖ້າຫາກຜູ້ໃດທີ່ວ່າຢາກໃຫ້ເຫັນຜົນ